ຄົນເລີ່ມລົງມາຫຼິ້ນທະເລແລ້ວພີ່ນ້ອງ ມີຫ່ວງຍາງລົງມາວາງແລ້ວ ມີເຕັນມາກາງແລ້ວ ຄົນຫຼາຍຢູ່ເດ້ ເພິ່ນມານັ່ງເຕັນກັນຫຼາຍແລ້ວ ກະແມ່ນ ຮະ ສະຫວັດດີເລີຍ ນ້ຳລົງແຮງເລີຍ ນ້ຳລົງຍາມມື້ເຊົ້າ ເຮົາຊິໄປອັນນັ້ນເດ້ບັດນີ້ ຂາວ ຫາຂາວ ດຽວຊິໄປໃສຕໍ່ກັນ ລໍຕິດຕາມ EP ຕໍ່ໄປເດີພີ່ນ້ອງ. ອັນນີ້ພາລົງມາເບິ່ງນ້ຳທະເລຕອນສາຍໆ ແຕ່ວ່າເບິ່ງນ້ຳມັນລົງ ມື້ຄືນຢູ່ນີ້ເດີ ມື້ຄືນນະຢູ່ນີ້ ມື້ເຊົ້າລົງໄປຮອດຫັ້ນ ນີ້ສາຍມາລົງໄປພຸ້ນເລີຍ ໄກເລີຍຫັ້ນນະ ນ້ຳລົງແຮງ. ໂອ້ຍ ເຂົາເຈົ້າຂີ່ຫຍັງຫັ້ນນະ ນີ້ໆ ອີປູ. ອໍ ບໍ່ຫຼິ້ນນ້ຳຕໍ່ແລ້ວພີ່ນ້ອງ ມັນລົງເລິກແຮງພຸ້ນ ແຕ່ວ່າເຮົາຊິມີບ່ອນໄປທາງໃໝ່ຕໍ່. ໃຫ້ເບິ່ງທະເລ ບໍ່ເຫັນຄັກປານໃດເນາະ ມັນມາເບິ່ງດ້ວຍຕາເປົ່າມັນຈັ່ງຊິງາມ. ອັນນີ້ເພິ່ນສົນໃຈເຈັດສະກີບໍ່? ອັນລາວຢາກຂຶ້ນຢູ່ ແຕ່ວ່າຂ້ອຍບໍ່ພາຂຶ້ນດອກ ເພາະວ່າຂ້ອຍຢ້ານ. ຄົນເລີ່ມມານັ່ງເຕັນກັນແລ້ວພີ່ນ້ອງ ເພາະວ່າເລີ່ມມີເຕັນມາກາງແລ້ວ ແດດອອກແລ້ວ ຟ້າຫຼັງຝົນ ລົງໄປເກັບຫອຍພຸ້ນ. ພັດທະຍາ ແນ່ໃຈບໍ່ເອື້ອຍ ມັນມີຫອຍບໍ່? ມັນແມ່ນຢູ່ບໍ່ນະ? ໄປເບິ່ງ ນ້ຳມັນລົງພີ່ນ້ອງ. ໂອ້ຍ ອີຫຍັງນີ້ ປາໄຫຼ. ເຮີ້ຍ ບໍ່ແມ່ນງູບໍ່? ບໍ່ແມ່ນງູບໍ່? ປາໄຫຼເຜືອກ. ງູ ງູທະເລບໍ່? ງູທະເລມັ້ງ ບໍ່ຮູ້ ບໍ່ຮູ້ປາໄຫຼຫຼືງູທະເລ ເບິ່ງບໍ່ຮູ້ຄືກັນ. ເອົ້າ ປາກະຕາຍ. ນີ້ພີ່ນ້ອງ ປາຢູ່ໃນທະເລມັນຄືຕາຍກະບໍ່ຮູ້ ແຕ່ວ່າ ເອົາຫອຍເລີຍ ເອົາໄປຫຍັງ ໄປກິນນະ ຫອຍອັນນັ້ນເດີນັ້ນ ຫອຍອີຫຍັງເກາະ ເຂົາເອີ້ນຫອຍ ຫອຍຄາງ. ມັນແມ່ນຢູ່ບໍ່ເອື້ອຍ? ພາຍ່າງລົງໄປເດີ. ເຂົາເກັບບໍ່ນະ ຫຼືເຂົາເຈົ້າເຮັດອີຫຍັງ? ເອົາມາເບິ່ງກ່ອນ. ໂອ້ຍ ເຫັນບໍ່ນະ? ພາລາວມາຍ່າງເບິ່ງທະເລ ໃຫ້ເບິ່ງພີ່ນ້ອງ ນ້ຳມັນຊຶມອອກໃນຊາຍ ເພາະວ່ານ້ຳມັນລົດລົງແຮງເລີຍພຸ້ນ. ອັນນັ້ນບໍ່ແມ່ນຫີນເດີພີ່ນ້ອງ ເປືອກຫອຍລ້ວນໆ ມັນປົນກັນເນາະ. ອັນນີ້ໃຫ້ເບິ່ງໃກ້ໆ ໃກ້ໆ ໃກ້ໆ. ພຸ້ນ ລາວໄປແລ້ວຜູ້ດຽວລາວ ລົງສອງ ລົງສອງ. ໃຫ້ເຮົາຍ່າງແດ່ຈັກໜ່ອຍ ເພິ່ນວ່າ ວ່າຊິພາໄປທາງໃໝ່ ວ່າຊິພາໄປທາງໃໝ່ແລ້ວວ່າ ຍ່າງແດ່ຈັກໜ່ອຍ ເພິ່ນວ່າ. ລົງໄປພຸ້ນອີກແລ້ວເດີພີ່ນ້ອງເອີຍ. ບໍ່ໄດ້ຍິນ ບໍ່ໄດ້ຍິນ ຈັກເວົ້າຫຍັງ. ລາວເປັນຕື່ນຕາຕື່ນໃຈ ຄິດວ່າຊິໄປບ່ອນໃໝ່ນຳພີ່ນ້ອງ. ທະເລມັນລົງເລິກກະຊິບໍ່ຫຼິ້ນ ກະວ່າ ດຽວມາເທື່ອໜ້າ ມາຢຸດຈັກສອງສາມມື້ມາຫຼິ້ນຢູ່ພີ້. ໄປກັບກັນ ເຮົາກັບຄ່ຳຫຼາຍ ມື້ອື່ນເຮັດງານບໍ່ໄຫວພີ່ນ້ອງ. ມັນສວຍອະ ອັນນ່າ ນ້ຳມັນກໍບໍ່ແດງນະ ມັນເປັນບາງໆ ປະ. ມາ ຊວນໄປຖ່າຍຮູບເດີພີ່ນ້ອງ ພັກຈັກແປັບ ບາຍ ບາຍບາຍ ຖ່າຍຮູບໃຫ້ນາງກ່ອນ. ຕາມນາງໄປ. ໂອ້ໂຫ ຄວາມໃສເນາະ ນ້ຳນະ ສະອອນ. ອູ້ ເປັນຄື້ນຊາຍ ສະອອນອີ່ຫຼີ. ບ້ານຂ້ອຍບໍ່ມີທະເລເດີ ຂ້ອຍພາມາເບິ່ງທະເລ ຫຼາຍໆຄົນກໍອາດຊິບໍ່ໄດ້ມາເນາະ. ມື້ນີ້ສາວບ້ານນາມາທ່ຽວເຜື່ອເລີຍເດີພີ່ນ້ອງ. ອຸ້ຍ ອັນນີ້ມັນຄືອີ່ຫຍັງ? ອ້າຍ ມັນເໝືອນມີອີ່ຫຍັງຂຸດລົງໄປ ໄສ້ເດືອນບໍ? ອຸ້ຍ ຜູ້ໃດຮູ້ຈັກກໍບອກແດ່ເດີພີ່ນ້ອງ. ອັນນີ້ມັນຄືໝາກຫອຍ ບໍ່ຮູ້ວ່າໄສ້ເດືອນຫຼືເປັນປູເນາະ ມັນເປັນຂວາຍໆລົງໄປ. ໃຫ້ເບິ່ງ ໃຫ້ເບິ່ງ ຄົນເລີ່ມລົງມາຫຼິ້ນຫຼາຍແລ້ວພຸ້ນ. ບໍ່ໄດ້ຕື່ນເຕັ້ນແຕ່ຫຼານເນາະ ນ້າກໍຕື່ນເຕັ້ນຄືກັນ. ພຸ້ນ ນາງມາຢືນກິນລົມຊົມວິວ. ເຮີ້ຍ ເອົາເດີ ເອັກທ່າເດີ. ຖ່າຍວິດີໂອແປັບໜຶ່ງ ລາວວ່າຖ່າຍຮູບໃຫ້ລາວ ເກັບພາບວິດີໂອໄວ້ແປັບໜຶ່ງ ຄວາມຊົງຈຳດີໆເນາະພີ່ນ້ອງ. ເອົາເກັບໄວ້ເບິ່ງຕອນເຖົ້າຕອນແກ່ ອາດຊິເປັນໄປໄດ້ ເພາະວ່າຊ່ອງຢູທູບຍັງບໍ່ຖືກປິດ ເກັບໄວ້ເບິ່ງຕອນເຖົ້າຕອນແກ່. ຄັ້ງໜຶ່ງເຄີຍມາທະເລພັດທະຍາເນາະພີ່ນ້ອງເນາະ. ໂອ້ຍ ສວຍງາມອີ່ຫຼີ ຢາກເກັບເມືອໄວ້ຢູ່ບ້ານ ຢາກເອົາໄປໄວ້ຢູ່ບ້ານເດ້. ວ້າວ ສວຍງາມອີ່ຫຼີ. ພັກສາກ່ອນພີ່ນ້ອງ ຖ່າຍຮູບໃຫ້ນາງເອກຊ່ອງກ່ອນ ນາງເອກຊ່ອງວ່າເກັບພາບໄວ້ເປັນທີ່ລະລຶກກ່ອນວ່າຊັ້ນ. ເກັບພາບຕອນຢູ່ທະເລ ຫຍັງ ພາບຄວາມຊົງຈຳພີ່ນ້ອງ ເກັບໄວ້. ໂອ້ຍ ເຫຼື້ອມຕາແດ່ ແດດອອກແລ້ວ. ເຮ ຫັນມາທັກທາຍແດ່ ມາຢູ່ກັນນີ້ເດີ ຂ້າງຫຼັງ. ເຫັນເຮືອເພິ່ນແລ່ນໜີມາ. ເຮີ້ຍ ອີ່ຫຍັງ? ໂອ້ຍ ຊອງຂະໜົມ. ບໍ່ແມ່ນຫອຍຕິ? ບໍ່ ພີ້ໆໆ ແນມເບິ່ງ. ອຸ້ຍ ແດດ ແດດ ແຕ່ກໍບໍ່ເປັນ ຝົນຕົກ ແຕ່ວ່າແດດອອກແລ້ວ. ມາເກັບພາບບັນຍາກາດໃນທະເລພີ່ນ້ອງ ແລ້ວກໍຊິເດີນທາງຕໍ່ ເຮົາມີນັດໄປຕໍ່ ເວລາມັນໜ້ອຍເນາະ. ໂອກາດໜ້າກໍຊິມາໃໝ່ເດີ ທະເລພັດທະຍາ. ສາວບ້ານນາກໍເຫຼື້ອມຕາເດີພີ່ນ້ອງ. ອໍ ທິງໂທ ປ້າ ໃຫ້ເບິ່ງ ຄົນກຳລັງລົງມາຫຼິ້ນກັນຫຼາຍແລ້ວ. ທ່ຽວເຜື່ອຫຼາຍໆຄົນທີ່ບໍ່ໄດ້ມີໂອກາດມາເດີພີ່ນ້ອງ ແຄ່ມາເບິ່ງກະດີໃຈແລ້ວ ແຄ່ມາເຫັນທະເລກະມີຄວາມສຸກແລ້ວພີ່ນ້ອງ. ຕອນທີ່ຍັງມາໄດ້ກໍມາເດີພີ່ນ້ອງເດີ ຫາໂອກາດວ່າງ ວ່າງກໍມາເດີ. ໄປແລ້ວພີ່ນ້ອງ ບາຍບາຍ ເຈີກັນໃນ EP ຕໍ່ໄປເດີພີ່ນ້ອງ. ລົງແບບລົວໆ ຢ່າຟ້າວເບື່ອກັນເດີ. ໄປຕໍ່ໄປລູກ ບາຍບາຍພັດທະຍາ ກັບແລ້ວເດີພີ່ນ້ອງ. ບໍ່ ບໍ່ທັນກັບນະ ມີເປົ້າໝາຍຕໍ່ໄປຢູ່. ດຽວຊິໄປ ມີເປົ້າໝາຍຕໍ່ໄປ ຕິດຕາມ EP ຕໍ່ໄປເດີພີ່ນ້ອງ. ບາຍບາຍທະເລ. ໂອ້ຍ ເບິ່ງທາງນີ້ນະ ຕົ້ນໝາກພ້າວຫຼາຍເນາະ ບ່ອນເຮົາລົງບໍ່ມີໝາກພ້າວ. ລ້ຽວຂວາເຂົ້າສູ່ພັດທະຍາ. ວ້າຍ ສວຍຈັງ. ມີໝາກພ້າວແລ້ວເດີທະເລບາດນີ້. ມື້ເຊົ້າມື້ຄືນມາບໍ່ເຖິງບໍ່? ບໍ່ມີທະເລ ບໍ່ມີໝາກພ້າວ ສະແດງວ່າມາບໍ່ເຖິງ. ນີ້ໄງພະລາຊິນີ.